ໂອ້ຍ ເຮຍເປັນເສີຍ. ພຸ້ນແລ້ວ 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 ພຸ້ນແລ້ວ. ກາບສະບາຍດີເນາະທຸກຄົນ, ຄລິບນີ້ມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ຫຼັງຈາກທີ່ໄຖນາແລ້ວເບິດແລ້ວ ກະເຂົ້າຊ່ວງຫວ່ານເຂົ້າເລີຍບັດນີ້, ຢອດເຂົ້າເນາະ. ນີ້ໆໆ ໂອ້ ກ້ອງເຮົາບິດແຫຼະ ຊິເປັນລັກສະນະນີ້ເນາະ, ແລ່ນໄປຢອດໄປມັນກະອອກແນວນີ້. ອັນນີ້ເຄື່ອງຢອດເຮົາຊິເປັນລຸ້ນນ້ອຍເນາະ, ລຸ້ນແບບອັນນ່າ ລະບົບແບບອັນນັ້ນຫຍັງວະ ດິຈິຕອລ ລະບົບອັນດິຈິຕອລຫັ້ນນະ. ເອົາ ຈັດໄປ ຈັດໄປ ຢອດເຂົ້າຢອດນ້ຳກັນ ເອົາເນາະ. ດຽວເອົາລົດໄປໄຮ່ນາກ່ອນ ຝົນກະຊິຕົກແລ້ວ. ໂອ້ຍ ບໍ່ໄດ້ຖ່າຍຄລິບໃຫ້ເບິ່ງເລີຍນີ້ນະ, ຜ່ານເວລາໄປຫຼາຍມື້ແລ້ວ ກະຖ່າຍໆແດ່ ບໍ່ໄດ້ຖ່າຍແດ່ ບໍ່ໄດ້ຕັດຄລິບລົງແດ່. ແຕ່ກ້ອງຄືບໍ່ແໜ້ນວະ ຄືງຶບງັບຈັ່ງໃດກະບໍ່ຮູ້. ເອົາເນາະທຸກຄົນ ດຽວໄປເບິ່ງຕອນລົງໄຮ່ນາເລີຍ. ຈັດໄປ ຈັດໄປ. ເອົາເນາະທຸກຄົນ ຕອນນີ້ກຳລັງຊິເອົາລົດລົງໄປຢອດ ກຳລັງຂັບມາ. ເມື່ອວານນີ້ເຮົາກະຢອດແລ້ວເນາະ ຊຸມນະ ຢອດໄດ້ຫຼາຍເຕີບ. ມານີ້ ຮອດແຕ່ນີ້ເນາະ ຄ່ຳກ່ອນ. ຈັດໄປ ຈັດໄປ. ໂອ້ຍ ຂັບມືດຽວນຳທຸກຄົນເອີຍ, ມືກ້ອງ ຕາກ້ອງກະບໍ່ມາຊ້ຳ. ສະແດງວ່າວາງເຂົາຕໍ່ເມື່ອວານນີ້ ບໍ່ຮູ້ແຫຼະ ເຂົ້າໝົດເນາະວານນີ້ ບໍ່ແລ້ວຊ້ຳໃຫ້ນີ້. ເອົາ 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 ເອົາ. ຂັບມືດຽວ ຕາກ້ອງບໍ່ມາຊ້ຳ ຕໍ່ໄປນຳເກົ່າ. ດຽວຂໍເອົາລົດເຂົ້າລັອກກ່ອນ. ໄຮ່ນາເຮົາຢອດແລ້ວເນາະທຸກຄົນ, ຕໍ່ໄຮ່ໃໝ່ເລີຍບັດນີ້. ຊິມາລອງຢອດເບິ່ງເນາະວ່າມັນຊິດົນບໍ່. ລອງຖ່າຍຄລິບໃຫ້ທຸກຄົນເບິ່ງວ່າມັນຊິເປັນລັກສະນະໃດຫັ້ນນະ. ດຽວເລີ່ມຢອດເລີຍ. ຕອນນີ້ແດດກຳລັງບົດໆຢູ່ເນາະ, ແດດບໍ່ມີເລີຍ. ດຽວຕັ້ງກ້ອງແມ່ນກັນ ເບິດໄຮ່ເລີຍເນາະ, ຊິໃຊ້ເວລາດົນບໍ່? ຄືຕອນນີ້ເຂົ້າເບິດ ດຽວເອົາເຂົ້າມາເຕີມກ່ອນ. ໂອ້ ມັນກະຊົງນີ້ເນາະ ສຳລັບການຢອດເຂົ້າຫັ້ນນະ. ຢືນໃກ້ເຫັນໜ້າກ່ອນ. ດຽວເອົາເຂົ້າມາເຕີມກ່ອນ. ເອົາເຂົ້າປະມານນີ້ແຫຼະ ກັບການຢອດເຂົ້າ. ຝົນຊິຕົກລະ. ແລ້ວ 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 ດຽວເກັບລາຍລະອຽດແຖວແຈໜ້ອຍໜຶ່ງ. ດຽວເກັບລາຍລະອຽດກ່ອນໜ້ອຍໜຶ່ງ ແລ້ວກະແລ້ວ. ໄປແລ້ວ ຊິຖ່າຍໃຫ້ເບິ່ງອີກເດີ. ປະມານນີ້ແຫຼະນີ້ ວິທີການຢອດເຂົ້າເນາະ. ເຄື່ອງຢອດແຕ່ລະລຸ້ນອາດຈະບໍ່ຄືກັນເນາະ ແຕ່ຂອງເຮົາມັນເປັນລຸ້ນອັນນີ້ກະຕໍ່ ປະມານນັ້ນໄປ ເພາະເຮົາກຳລັງໄຖຢູ່. ເອົາ ທຸກຄົນເນາະ ດຽວຂໍຢອດກ່ອນ ຮ້ອນເລີຍ ຕອນນີ້ແດດກະບໍ່ມີເລີຍ. ກະປິດໜ້າປິດຕາແມ່ງແອັກຂະໜາດ. ໂອ້ ຖ່າຍຢູ່ພຸ້ນລະ. ທຸກຄົນ ດຽວຂໍຢອດກ່ອນໜ້ອຍໜຶ່ງ. ໂອເຄເນາະທຸກຄົນ ຕອນນີ້ກະໄດ້ຢອດແລ້ວແລ້ວເນາະ ໂຕທີ່ຄາດມ້ຽນໂຕນີ້ເນາະ ມາຮອດນີ້ ໂຕນີ້ພໍເຮົາໄຖໃໝ່ ເຫຼືອໂຕນີ້ບັດນີ້ ຢອດໂຕນີ້ ນັ້ນ ເຫຼືອສ່ຳນີ້ແຫຼະ. ບໍ່ແມ່ນນາເຫຼືອສ່ຳນີ້ເດ້ ຢອດໄປນີ້ອີກ ຍັງພຸ້ນແຫຼະ ນາຮອດຖຽງພຸ້ນແຫຼະ ຕາມທີ່ເວົ້າຫັ້ນແຫຼະ ພຸ້ນເນາະ ແຕ່ຖຽງພຸ້ນ ລົງມາແມ່ນເບິດເລີຍແຖວນີ້ ຮອດນາຖຽງນີ້. ໂອ້ ຍັງຫຼາຍຢູ່ ອັນຫຼັກໆທີ່ເຮັດນີ້ປະມານສາມມື້ແລ້ວເນາະ ຖ້າໄດ້ຢອດໄດ້ເຫຼືອແລ້ວ. ຮ້ອນເລີຍເດ້. ໂອ້ ໄວໆ. ນີ້ແຫຼະ ຢອດເຂົ້າຢອດນ້ຳ ໄປບຸນອີກຈັກໜ້ອຍນີ້ກະ ຕິດຕໍ່ເລີຍເນາະ ງານກະໄດ້. ເມື່ອຍ ເມື່ອຍ ເມື່ອຍ. ນີ້ເນາະ ລະບົບເຄື່ອງຢອດເຮົາ ຮູຫວ່າງມັນລົງເນາະ ມັນແລ້ວແຕ່ສູດເນາະ ສູດໃຜມັນ ມັກບໍ່ໄດ້ເຮັດແບບອ້ອມແບບນັ້ນເລີຍ. ດຽວພາໄປເບິ່ງພໍ່ໄຖນາກ່ອນເນາະ ໄປ ໄປເບິ່ງ ໄປ ໄປເບິ່ງລາວໄຖນາກ່ອນຈັກບາດ. ຟ້າຮ້ອງຢູ່ເດ້ ຝົນຊິຕົກແລ້ວແລງ ຟ້າຮ້ອງຄຶ້ມໆຢູ່. ໂອ້ຍ ປົກກະຕິມັນແດດ ຈັກຊິເວົ້າໄປໃສ ບໍ່ມີຫຍັງຊິເວົ້າ. ນີ້ເນາະທຸກຄົນ ໂອ້ ອຸ້ຍ ຟ້າເຫຼື້ອມ ພໍເຮົາຫຼິ້ນລະບົບສາມຜ່ານເລີຍ ຟ້າເຫຼື້ອມນີ້ມັບໂລດ. ພໍເຮົາຊິຫາຍ ຖ້າເບິ່ງໂລດ ລາວຊິບໍ່ໃຫ້ຫຼິ້ນໂທລະສັບ ລາວບໍ່ໃຫ້ຫຼິ້ນ ລາວຢ້ານ ລາວຢ້ານຟ້າເຫຼື້ອມຟ້າຮ້ອງ ແຕ່ເຮົາກໍຫຼິ້ນອົດເອົາ ອົດຫຼິ້ນເອົາວ່າຊັ້ນ. ພຸ້ນນະ ພຸ້ນນະ ຫາໝອດລະບອກ ຫາໝອດ. ຈັກເຮົາເປີດເນັດຫຼືບໍ່ໄດ້ເປີດຊ້ຳ ລະບົບສັນຍານ. ຖ່າຍກ່ອນໜ້ອຍໜຶ່ງ ມັນຍັງຮ້ອງຢູ່ໄກຢູ່. ລະບົບສາມຜ່ານ ຂອງແທ້ເດ້. ໄຖຄົນນີ້ສະບາຍຢູ່ເນາະ ສາມຜ່ານນີ້. ຖ້າໄຖຫຸດນີ້ກໍຈະ ຖ້າເຈີໝ່ອງແຂງໆນີ້ກໍຢາກລຳບາກເລີຍ ຜູ້ບໍ່ເປັນນີ້. ແຕ່ເຮົານີ້ບໍ່ໄດ້ຢ້ານ ມາໂລດ ຄຶງຈົນຄຶງຫັ້ນແຫຼະ ເມື່ອຍ ປວດແຂນເນາະ ສາມຜ່ານ. ຕອນແລກລາວກໍບໍ່ຢາກໃຊ້ດອກ ເຮົາຄຸມໃຫ້ລາວໃຊ້ ໃຊ້ແບບຕິດໃຈເລີຍເດ້ ມັນສະດວກເລີຍ ແລະເລີຍ. ນີ້ມັນຍາກໆ ລະໝ່ອງລ້ຽວນີ້ນະ ມັນຍາວ ລ້ຽວແລ້ວມັນບໍ່ຢາກກິນປານໃດ ມັນຢາກແຂງກະເດ. ປັບໃຫ້ເພິ່ນເຊາະຄັນແລ້ວບັດນີ້ ຂັ້ນຕອນທີ່ເພິ່ນເຊາະຄັນແລ້ວ. ເຊາະຄັນນີ້ແທບຈະບໍ່ໄດ້ໄຕ່ເລີຍເນາະ ຄືໝົດແລ້ວເດ້ ຄືຂຶ້ນຢູ່ນີ້ ຢູ່ນີ້ ຂຶ້ນນີ້ໜ້ອຍໜຶ່ງ ຖ້າເບິ່ງໂລດລາວມານີ້ ໝົດ ນີ້ລະເຊາະ ເຊາະໜ້ອຍດຽວນີ້ ເຫັນບໍ່ ຄືເບື້ອງນີ້ນະ ທີ່ລາວໄຖຂຶ້ນໜ້ອຍໜຶ່ງ ເປັນໄງ ສາມຜ່ານເຮົາກິນ ກິນໄປເລີຍ. ໂອ້ໂຫ ສະດວກສະບາຍ ເຊາະຄັນນີ້ແບບງ່າຍໆເລີຍ ສຳລັບການເຊາະຄັນນະ ເພາະວ່າມັນຊິລື່ນອອກມາຢູ່ແລ້ວນະ ບໍ່ຈຳເປັນຕ້ອງຂຶ້ນຄັນນາຫຼາຍ ມັນກໍສາມາດກິນໄດ້ເບິດເລີຍ ຊິວໆ. ມື້ແລງນີ້ກໍອາດຈະບໍ່ແນ່ເນາະ ບາງທີຝົນກໍອາດຈະຕົກແຫຼະ. ໂອ້ຍ ຖ່າຍຄລິບຖ່າຍຫຍັງກໍບໍ່ໄດ້ປານໃດເລີຍ ບໍ່ໄດ້ຖ່າຍໃຫ້ເບິ່ງຊ້ຳ ບໍ່ຢາກວ່າງແດ່. ນີ້ແຫຼະ ມີໂອກາດມີເວລາກໍຖ່າຍໃຫ້ເບິ່ງຫັ້ນນະ ຖ້າບໍ່ມີ ໂອ້ ສົງຂາດ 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 ຕ້ອງເບິ່ງເດີ ຕ້ອງໂຟກັສມັນກ່ອນ. ຖ້າມີເວລາກໍດຽວຊິຖ່າຍດອກ ໄປບຸນໄປຫຍັງກໍມັນບໍ່ຄ່ອຍວ່າງ ໄປບຸນກໍໄດ້ ບໍ່ຄ່ອຍຊິໄດ້ຖ່າຍປານໃດ ງານບຸນບັ້ງໄຟກໍ ເນາະ ເບິ່ງລາວມາອີກແລ້ວ. ເດີມໆເນາະ ຄັນຂອງພໍ່ຂັບເດີມໆ ຄັນຂອງລູກຂັບມາແຕ່ງເປັນແຕ່ງ. ເອົາທຸກຄົນ ປະມານນີ້ລະ ມີແຕ່ລາວເຊາະໄຮ່ ໄຮ່ນີ້ແລ້ວ ລາວຈະໄປຄາດ ຄາດເຮົາກໍຢອດໄລ່ຫຼັງລາວມາເລີຍ ຍັງຫຼາຍເຕີບເດ້ ອາດຈະບໍ່ແລ້ວດອກ ຊິໄປບຸນກ່ອນ ມາແຕ່ບຸນພຸ້ນຈັ່ງຕໍ່. ອັນນີ້ໜ້າຈະເປັນເຮົາໄຖຕິໄຮ່ນີ້ ແມ່ນແຫຼະ ທີ່ເຮົາໄຖສາມພານຕອນນັ້ນ ຕອນກາງຄືນຫັ້ນນະ ນີ້ເດ້ ສາມພານເຮົາໄຖຮອດນັ້ນ ແລ້ວກໍມື້ຕໍ່ມາເຮົາກໍມາໄຖສອດແຈ້ງ ແລ້ວເຮົາເຮັດ ໂອເຄເນາະ ປະມານນີ້ແຫຼະ ລົງໄປຄາດກ່ອນບັດນີ້ ໄປຄາດແລ້ວກໍຊິຕຽມຢອດແລ້ວ ຝົນຊິຕົກແລ້ວບໍ່ທັນກັນແລ້ວ. ເອົາຂອງກູກ່ອນ ເອົາຂອງມຶງກ່ອນ ໄດ້ແຂກຮັບເຊີນໃໝ່ ໄດ້ຂັບລົດ ລອງເດ້ ລອງລົດແຮງ. ແຂກຮັບເຊີນໃໝ່ ເບິ່ງມັນຂັບລົດເດີ ມືໃໝ່ສຸດໆເລີຍ ເບິ່ງແຕ່ລັກສະນະທີ່ມັນເອົາລົງນະ ໄຫວຢູ່ບໍ່? ເປັນແນວມາຢອດແທນກູ ດຽວເອົາຕົວນັ້ນຂຶ້ນ ຈະຄ່ອຍໄດ໋ ເອີ ໂຄມລົງ ມຶງໂຄມລົງເລີຍ ໂຄມລົງ ກູກໍໜັກຢູ່ແຫຼະ. ປຶບ ໂອ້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  ຍົກຂຶ້ນໄດ້ໄໝ? ຍົກຂຶ້ນໄດ້ໄໝ? ຂຶ້ນຫວາ? ເອີ ບໍ່ໃຫ້ມັນຖູຂີ້ດິນເດ້ ກຳຄັນດຽວ ກຳເລີຍ ເອີ ກຳເລີຍ ເອີ ເອີ ກຳ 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 ມາ ມາ ກຳມາອີກ ກຳມາພີ້ ເອີ ມັນຊິຕົກຄັນນາ ເຮີ້ຍ ກູບໍ່ໄດ້ເກັບມຶງໄດ໋ ມຶງເອົາດີໄດ໋ ເອີ ເປັນເວີຍ ຢອດເຂົ້າເດີພີ່ນ້ອງເດີ ຄືປະເທດເຮຍນະ ຂັບເລາະຢູ່ນີ້ ກຳມາອີກ ກຳມາ ຄັນຕຳກະຕໍ່ໄດ໋ ເອີ ກຳມາ ເອີ ກຳ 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 ບໍ່ ຄືຢອດແລ້ວ ແລ້ວໃຫ້ມຶງລອງຂັບຊື່ ຢອດ ກຳໄປ ກຳໄປເລື້ອຍໆ ເອີ ເປັນໄງປະສົບການ? ກະຍ່າງເລາະ ມັນຊິເຮຍບໍ່ໄດ້ກັດຄືມຶງ ຟັງຊັ້ນບໍ່ໄດ້ຮູ້ມັນນະ ກູຢອດແລ້ວເລີຍ ອ່ະ ລອງຂັບຊື່ໆເລີຍ ຂຶ້ນໄປເນາະ ລົງນີ້ເບຣກ ຢຸດ ຈອດ ກະຢຸດຢູ່ ຖ້າມັນ ຖ້າເປັນເກຍລົດໃຫຍ່ ເປັນຫຍັງນີ້? ກະເປັນໄປ ບໍ່ເປັນເກຍລົດໃຫຍ່ນະ ມັນນີ້ແມ່ນເກຍໄອ້ ຖ້າເປັນລະບົບລົດ ລົດອັນນັ້ນກະຄາດ ຄາດ ເອີ ປ່ອຍຄາດເລີຍ ປ່ອຍຄາດ ດຶງມັນນີ້ນີ້ປ່ອຍ ເອີ ເອົາຄາດ ອັນນີ້ຄື ຈັກ ກູບໍ່ເຂົ້າໃຈ ມັນລົດ ມັນລະບົບຄົນລະອັນ ຖ້າເປັນລົດໄຖໂຄ້ງໜຶ່ງນະ ດຶງຄາດປຶບ ຄືເບຣກ ມັນຢຸດເອງ ແລ້ວເຮົາຢຽບເບຣກ ຈັກ ເອົາ ບອກໃຫ້ງົງເລີຍກູກະ ລົດໃຫຍ່ຄືຢຽບຄາດປຶບ ແລ້ວກະຢຽບເບຣກ ອັນນີ້ຄືເອົາລົງປຶບ ແລ້ວກະເບຣກຢູ່ນີ້ ໄປເລີຍ ນີ້ຄືເບຣກ ແຕ່ໂຕນີ້ນະ ເອົາລົງປຶບນີ້ລົດກະໄຫຼ ເພາະວ່າ ແຕ່ອັນນີ້ມັນຢູ່ໄຮ່ນາ ລົດຊຸບ ເຮົາຢຽບຄາດໄວ້ ຕອນນີ້ມັນບໍ່ໄປນະ ເນາະທຸກຄົນ ຕອນນີ້ເປັນຊ່ວງຫຍັງ? ຊ່ວງທົດລອງ ທົດລອງງານ ທົດລອງງານ ເອີ ງານບໍ່ຜ່ານໄລ່ອອກເລີຍ ໂອ້ໂຫ ຢາກຢອດວ່າຊັ້ນ ລອງເບິ່ງເບິ່ງ ເອົາໄປດູຫາ ຕົງໆເດ້ ຕົງໆ ເອີ ມັນໂຄ້ງນີ້ ໂຄ້ງໄປທາງໃດ ຊ້າຍຂວາ ປະມານນັ້ນແຫຼະ ໂຄ້ງຊ້າຍຂວາ ເອີ ໄປຮອດພຸ້ນເບຣກຊິໂຄ້ງໃຫ້ ໄອ້ເหี้ຍ ກູລືມເອົາລົງ ໂອ້ ເບຣກ ເບຣກ ລືມປ່ອຍເຂົ້າໃຫ້ ເຂົ້າບໍ່ອອກ ກັບ ຖອຍຫຼັງ ກັບອີກແລ້ວ ຖອຍຫຼັງອີກ ເອົ້າ ຖອຍອີກ ຖອຍອີກ ກັບ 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 ຄືເບິ່ງຄົນຊຽນຖອຍນະ ງ່າຍໆເນາະ ງ່າຍໆເນາະ ຖອຍລົດເນາະ ມຶງເຊັກດີເດີ ຂັບມາຕົງໄດ້ ເລັງໃຫ້ມັນແມ່ນເດີ ເລັງ ໂອ້ຍ ເหี้ຍ ລືມປ່ອຍເຂົ້າລົງໃຫ້ ປະເດັນນີ້ ໃຫ້ມັນຢອດແລ້ວເລີຍໃຫ້ ໂອ້ ເວົ້າອີກແລ້ວ. ເອົາແລ້ວໆໆ ໂອ້ຍ ວ້າວ ເປັນຢູ່ໄດ໋ ກູថាຊິບໍ່ໄດ້ຫຍັງຈັບໄປ ກໍມັນກໍເລັງຕິ ມັນຢູ່ໃນຄວາມເລັງ ເອົາ ກໍເລັງໃຫ້ມັນເຊິງນີ້ນະ ມັນໄປເອງມັນຊະບໍ? ເອົາ ບໍ່ແລ້ວມັນລ້ຽວມັນເອງ ມຶງຊິຈື່ບໍ່? ໄຮ່ນາ ມັນລ້ຽວມັນເອງ ໄຮ່ນາຄືກູແບ່ງເຄິ່ງແລ້ວຕອນນີ້ ເຂົ້າໃຈບໍ່? ເອີ ຄົນລະຝັ່ງ ດຽວເຮົາໜ້າກັບເບຣກ ຍັງ ຍັງ ເບຣກ ເບຣກ ເອີ ຜ່ານ ຜ່ານ ຜ່ານ. ດຽວມຶງແນມເບິ່ງ ມັນນີ້ຕົງຫຼືບໍ່ຕົງ? ອັນນີ້ຄືຕົງ ອັນນີ້ນະ. ຕົງ. ເອີ ເພິ່ນວ່າ ມັນກໍຕົງຢູ່ແລ້ວ ບໍ່ແມ່ນ? ຄັນມັນລ້ຽວມານີ້ ມຶງຊິຈື່ໃຊ່ບໍ່? ບໍ່. ຖືມັນລ້ຽວມາພີ້ ຄືໄຮ່ນາ ເຂົ້າໃຈວ່າກູແບ່ງເຄິ່ງໜຶ່ງ ອັນນີ້ເຄິ່ງໜຶ່ງ ແລ້ວກູກິນຝັ່ງນີ້ກໍກິນຝັ່ງນັ້ນ ແລ້ວກໍສະເໝີ. ສົມມຸດມຶງຂັບມາແຕ່ພຸ້ນ ມຶງເຈີດແຕ່ມາພີ້ ມັນງ່າຍຢູ່ແລ້ວ ມັນຕົງຢູ່ແລ້ວ ແມ່ນບໍ່ລະ? ໃຫ້ກູເຈີດເຮັດຫຍັງ? ກູຊິເຈີດເຮັດຫຍັງ? ເນາະ ຄືເຮົາບໍ່ຕ້ອງເລັງມັນ ຄືໃຫ້ມຶງ ລັກສະນະຄືມຶງເຂົ້າ ມັນຢ້ານມັນລ້ຽວເອງ. ມັນລ້ຽວເອງແມ່ນບໍ່? ເອີ ມັນມີການລ້ຽວເອງ. ເອົາ ມັນກໍເຈີດໄປຕາມໄຮ່ນາແຫຼະ. ກູນຶກວ່າມັນກໍຕົງນະ ປະມັນກໍຕົງໄປເລີຍ. ໂອ້ ມັນກໍບໍ່ຍາກຂັບແລ້ວ ນັ່ງຄັນນາວ ມັນຕົງເອງ ມັນຊິລ້ຽວນີ້. ລ້ຽວໃຫ້ກັນ ຈັບ ຈັບ ຈັບ. ເອົາກໍສະບາຍເລີຍ ນີ້ຄວາມຍາກຄືຫຼັງນີ້ບັດນີ້. ຫຼັງນີ້ ຫຼັງນີ້ແມ່ນບໍ່? ມຶງເບິ່ງຄວາມຍາກນີ້ ກູຊິບອກນີ້ ຢ່າເພິ່ງ ຢ່າເພິ່ງໄປ. ນີ້ ຕີນລົດມຶງຕ້ອງຢຽບໃຫ້ປະມານນີ້. ເອີ ປະມານເສັ້ນ ເບິ່ງເດີ ສອນມັນ ປະມານນີ້ເດີ. ເອົາລອງເບິ່ງ ເອົາໄປ ເອີ ປະມານນັ້ນ ເອີ ຢຽບ ຢຽບສ່ຳນັ້ນແຫຼະ ເອີ ໂອເຄ ມຶງເລັງ ມຶງເລັງຕົວນັ້ນ ເລັງຕົວນັ້ນ ເອີ ມຶງຈະຫຍັບເຂົ້າມາຫຼາຍເດ້ ກົ້ມລົງແດ່ໜ້ອຍໜຶ່ງ ເອີ ໂອ້ ໄດ້ແລ້ວ ໄດ້ແລ້ວ ເປັນຢູ່ໄດ໋. ໂອ້ຍ ໄດ້ເມຍແລ້ວ ລົດມັນນິ່ງເດ້. ເປັນຢູ່ ເປັນຢູ່ ເບຣກ ຍ່າງຮອດໝູ່ມັນກ່ອນ ເອີ ເບຣກ ເບຣກ ເອີຍ ກູແມ່ງ ມັນຊິໄປພຸ້ນ ມັນຊິພາກູຂຶ້ນເທິງ ຍັງບໍ່ໄປດອກ ຖ້າຕີນເຫຼັກໃຫ້ຂັບງ່າຍ ມຶງເອົານີ້ລົງມາຢຸດໂລດຕີນເຫຼັກ ແນມເບິ່ງ ຜົນງານຫັ້ນນຽນ ເຫັນບໍ່? ເອົາອີກຮອບໜຶ່ງ ເອົາອີກຮອບໜຶ່ງ ເສັດກູ ມັນຫຼອກໃສ່ກູແລ້ວບັກນີ້. ເອີ ປະສົບການ ໂວ້ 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 ມຶງເຊັກອີກ ມຶງຫາ ຕ້ອງຄືເກົ່າ ຊິວ ເອົາ ນີ້ຄືໃຫ້ນີ້ເນາະ ຖ້າເບິ່ງມັນເກີດ ເອີ ປະມານນັ້ນແລ້ວ ປະມານນັ້ນແລ້ວ ນີ້ ເອີ ຢຽບນີ້ແລ້ວ ເອີ ສ່ຳນີ້ເປະເລີຍ ເອີ ມັນລ້ຽວເຂົ້າມາຫຼາຍໂພດແລ້ວ ໂຊເຄສເຮັດ ໂອ້ຍ ເຮຍ ເປັນເສີຍ ຮະ ເປັນເສີຍ ຍ່າງຮອດໝູ່ມັນກ່ອນ ເອີ ລັກຫົວ ລັກຫົວມັນຢູ່ຫັ້ນ ໄອ້ສັດ. ຝັ່ງພຸ້ນໃຄແດ່ເດ້ ຝັ່ງພຸ້ນ ເອີ ໄປເລີຍ ໄປເລີຍເດ້ ໄປເລີຍ ນີ້ລັກຫົວເລີຍ ໝຸນເລີຍຕາລົດກູ ໄດ້ເອົາອີກແລ້ວເລີຍເນາະ. ໂອ້ຍເນາະ ໄດ້ແລ້ວບໍ່ນີ້? ເອີ ງາມແລ້ວ ເອົາຊະ ມຶງຕໍ່ເລີຍ. ເອີ ເປັນແລ້ວເນາະ ເປັນແລ້ວ ເອີ ເປັນແລ້ວ ຄົນມັນຊຽນເດ້. ເກືອບແລ້ວມຶງ ເກືອບມຶງເປັນແລ້ວ. ເກືອບກູເປັນຫຍັງ? ເປັນລັກຫົວ. ນີ້ເນາະ ຄົນນະເນາະ ມັນກໍງ່າຍໆ. ມຶງວ່າໄປເອງ ມັນຊິຕົງ ນີ້ມັນລ້ຽວນີ້ເຫັນບໍ່? ມັນກໍໜ້ອຍໜຶ່ງ ມຶງກໍປະໃຫ້ມັນທ່ຽງຕິ ມັນຈັ່ງທ່ຽງ. ອັນນີ້ເຫັນບໍ່ ມັນກໍທ່ຽງນະ ເອົາປະໃຫ້ມັນທ່ຽງ. ໂອ້ຍ ຄຸມສ່ຳນີ້ ຈັບສ່ຳນີ້ ຍອດເລີຍ ຍອດເລີຍ. ໂອເຄ ກໍປະມານນີ້ແຫຼະ ເອີ ໃຫ້ມັນຢອດໄປ. ມັນກະຖາມວ່າຍາກບໍ່ເນາະ ມັນກະແລ້ວແຕ່ລົດໄຖ ບາງເທື່ອອັນນີ້ມັນກະລົດໄຖມັນແຕ່ງແດ່ນະ ມັນກະອາດຊິງ່າຍແດ່ ຜົມກູກະບາງຕາແດ່ ເหี้ຍ ກະຊິວທຳມະດາ ກະຟັງຊັນມັນກະອາດຈະໄດ້ໃຊ້ບາງຈຳເປັນນັ້ນແຫຼະ ແຕ່ກູໄດ້ຍ່າງຕາມລົດມັນຊື່ໆ ເອີ ກະຖືວ່າປະສົບການໃໝ່ລະກັນ. ໂອ້ ເບິ່ງ ເບິ່ງ ເບິ່ງມັນແອັກ ເບິ່ງມັນເລັ່ງ ພຸ້ນແລ້ວ ຄົນມັນຊຽນນະເນາະ ເລັ່ງເອົາ ເລັ່ງເອົາເນາະ. ມຶງຈະໃຫ້ກູ ໂອ້ ກູບໍ່ເຮັດ ດຽວກູເອົາລົດແລມໂບກູມາໄຖໃຫ້. ພຸ້ນແລ້ວ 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 ພຸ້ນແລ້ວ. ປຶບ ຈະຫຍັງວະ ກໍຖືວ່າເປັນງານ ມັນກໍງ່າຍໆ ນີ້ເຫຍ ມັນກໍຊິຫຍັງ ເປັນ ເປັນ ມັນກໍບໍ່ໄດ້ຄຸມຫຍັງເລີຍເດ້ເວີຍ. ໂອ້ ຄຸມແລ້ວຕົວນີ້ ຮູ້ສຶກວ່າມັນ ຖ້າບໍ່ເປັນແທ້ມັນເຮັດບໍ່ໄດ້ ມັນຕ້ອງໄດ້ເລັ່ງ ມັນບໍ່ຕົງເດ້ຈ້ະ. ເຂົ້າ ວ້າວ ໂອ້ຍ ມັນໄປບໍ່ເຖິງໄດ້ເນາະ ລອກມັນຢູ່ນີ້ ມັນໄປພີ້ ມັນເລັງ ມັນຕົງຢູ່ແລ້ວ ມັນເລັງງ່າຍໆ ຕີນມັນເປັນຮ່ອງຄັກແນ່ ມັນ ຮູ້ ຕອນນີ້ມັນງ່າຍ ຕອນມັນຍາກເດ້ ມັນມີຈານມັນຍາກໃຫ້ໃສ່ ມັນໄດ້ເກັບລາຍລະອຽດ ໂຄ້ງໆແຄມໆໄປ ມັນກໍ ໃຜກໍເປັນ ກູວ່າໃຜກໍເປັນໄປ ບໍ່ເປັນນະ ແຕ່ນັ້ນກູເກັ່ງ ແຕ່ມຶງຊິເໝາະຢູ່ບໍ່ກັບວຽກນີ້ ໜ້ອຍໜຶ່ງ ກູຊິເຮັດເພື່ອຫຍັງວະ ເหี้ຍ ເຮັດເລີຍ ຈ້າງເລີຍ ເອີ ເອົາເລີຍ ແອັກເລີຍ ວຽກກູເດ້ ສາ ກູໄປໃສນີ້ ວຽກກູເດ້ ແມ່ນຫຍັງ ແມ່ນຫຍັງ ອັນນີ້ເຮັດໄດ້ ມັນຄືເປັນກ້ອນບາດນີ້ ອັນນີ້ຮະ ເອີ ຍັງບໍ່ໄດ້ໄຖ ອັນນີ້ໄຖແລ້ວ ມັນເປັນຜົງ ຄາດແລ້ວ ໄຖແລ້ວມີຄາດອີກ ຄາດແລ້ວກໍດຳພ້ອມ ມຶງດຳນາເປັນບໍ່? ເອົ້າ ດຳນາຫັ້ນໃດ ອັນນີ້ມຶງບໍ່ໄດ້ດຳ ອັນນີ້ມຶງແຄ່ປູກໄປເລີຍ ປູກໄປເລີຍແມ່ນບໍ່? ຖ້າມຶງດຳເປັນຂີ້ຕົມ ດຳນາເລະໆເລີຍແມ່ນບໍ່? ກໍເຄີຍດຳຢູ່ ເອີ ດຳ ປະສົບການເປັນແນວໃດ? ກໍດຳໄດ້ ຍາກບໍ່? ກໍດຳ ມັນກໍລົ້ມແດ່ ມັນກໍແຍກອອກຈາກກັນແດ່ ແຕ່ດົນແລ້ວ ກູບໍ່ໄດ້ດຳແຕ່ດົນແລ້ວ ແຕ່ນ້ອຍໆພຸ້ນນະ ເນາະ ເອີ ເປັນຫຍັງເນາະ ມ່ວນເນາະ ກໍບໍ່ມ່ວນແລ້ວ ກູເມື່ອຍຮ້ອນ ຈັກເພື່ອຫຍັງອັນນີ້ຫະ? ຮະ? ຈັກເພື່ອຫຍັງ ແບບວ່າ ໂອ້ ກິນເຂົ້າກິນນ້ຳ ໂອ້ ກິນເຂົ້າກິນນ້ຳກໍຈ້າງເຂົາຊະ ຈ້າງຈັກ ຈ້າງມຶງໄດ້ບໍ່? ຈ້າງຈັກ ມື້ລະແສນ ມີຄົນຮັບບໍ່? ໜ້ອຍໂພດ ກໍໜ້າຈະມີຢູ່ ຈ່າຍແສນດຽວໄປນັ່ງຕາກແອຊິວ ແລ້ວຕື່ນມາ ມຶງຈ່າຍຊະ 500,000 ເອົາ ເໝົາເດ້ ເໝົາເລີຍແລ້ວເລີຍ 500,000 ເໝົາເລີຍແລ້ວເລີຍ ອໍ ອັນນີ້ຄືປະສົບການຈາກທີ່ມຶງໄດ້ເຈີຄົ້ນພົບມາປະມານນີ້ ຮະ ຄົ້ນພົບອີ່ຫຍັງ? ເອົາ ຄົ້ນພົບວ່າຈ້າງເຮົາງ່າຍສຸດ ໃຊ້ເງິນແກ້ບັນຫາ ກໍຕາມມາດຕະຖານມັນກໍໃຊ້ເງິນແກ້ບັນຫາ ມັນກໍງ່າຍສຸດ ຄັນເງິນມີຫັ້ນນະ ອັນແຫຼະ ຄັນເງິນເຮົາມີນະ ບໍ່ໄດ້ຍາກ ຄືມຶງມາໂພຫຍັງດຽວນີ້? ມາແອັກ ມາລອງງານ ມາແອັກ ເຮັດເບິ່ງວ່າຜ່ານບໍ່? ເຮັດເບິ່ງ ຄືມື້ອື່ນນີ້ອອກຮັບງານເລີຍ ມື້ອື່ນຮັບງານ ມື້ອື່ນຮັບງານ ເหี้ຍ ຮັບງານຢອດເຂົ້າ ເອີ ຖ່າຍລົງຕິກຕັອກກໍ ສຳລັບໃຜທີ່ສົນໃຈຢອດເຂົ້າ ຕິດຕໍ່ຫາໂຊເກດໄດ້ ເອີ ລອງແມ່ອີກ ແມ່ຈັກແຖວຊິເອົາລົງຄລິບນີ້ ໂອ້ຍ ມັນໄດ້ແລ້ວ ເອົາເລີຍ ຮະ ພາກເອົາກໍໄດ້ມັ້ງ ພາກ ເອີ ມັນເມື່ອຍແລ້ວ ໂອ້ຍ ຮ້ອນເລີຍນະ ມັນຢູ່ໜຽວໂຕນີ້ ເບິ່ງແມ່ ກູບໍ່ຮ້ອນບໍ່ລະ ນັ້ນໆໆ ປະມານນີ້ແຫຼະເນາະ ຢອດຕໍ່ອີກກ່ອນ ໂຊເກດກໍມາທົດລອງງານເນາະ ເອີ ມ່ວນເລີຍ ປະກອບຄລິບ ບາດນີ້ມາຢູ່ໃນຂັ້ນຕອນໄຖເນາະ ຄືປ່ຽນລາວ ໃຫ້ລາວໄປຄາດກ່ອນ ເພາະວ່າຢອດປະມານແຖວໆນີ້ແລ້ວກໍຢຸດກ່ອນເນາະ ມື້ນີ້ ຈະໄດ້ມັນມືດແລ້ວຊິຢອດບໍ່ເຫັນທາງເລີຍ ບາດນີ້ບໍ່ຈື່ຮ່ອງ ອັນນີ້ເຮົາໄດ້ໄຖໄປສຳເລັດແລ້ວເນາະ ໄຮ່ໜຶ່ງ ລາວຄາດ ແລ້ວລາວກໍຂຶ້ນມາຄາດ ເຮົາໄຖຕໍ່ອີກໄຮ່ໜຶ່ງ ມາທຸກຄົນ ມາ ດຽວຊິໄຖນາໃຫ້ເບິ່ງ ບໍ່ໄດ້ພັກເລີຍນະ ໂອ້ ຈັດໄປ ຈັດໄປ ລຸຍກັນຈັກບາດຈັກໃດ ຂີ້ຝຸ່ນແຮງເລີຍທຸກຄົນ ຂີ້ຝຸ່ນແບບພົງໆຫັ້ນນະ ຢອດມາໄດ້ນີ້ ງ່າຍກຸ້ມໆເລີຍ. ວ້າ ນະ ດຽວຊິໃຫ້ເບິ່ງກັນນະ ມຸມມອງຄົນຂັບຊິເປັນແນວໃດ. ຂັບໄປນຳ ໄຖໄປນຳ ຖ່າຍໄປນຳ. ໂອເຄເນາະທຸກຄົນ ໂອ້ໂຫ ແລ້ວໄປແລ້ວເນາະ ນີ້ໄຮ່ນີ້ນະ ແລ້ວແລ້ວ ພໍເຮົາວ່າພໍກັນເດີ ເມື່ອຍແລ້ວເດີ ພໍເຮົາວ່າ ລືມຖ່າຍເນາະ ບັກອະນາມາມັນເມືອແລ້ວ ມາເມືອ ເມືອເລັວແທ້ບໍ່ ໂອ້ ມັນວ່າເມືອກ່ອນ ມັນວ່າບໍ່ວ່າງ ແລ່ນເລີຍ. ເນາະທຸກຄົນ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ສຳລັບໃນການທີ່ມາຢອດເຂົ້າເນາະ ໜ້ອຍໜຶ່ງ ມາຢອມມາແຢມ ແລ້ວກະມາໄຖນາເນາະ ຖ້າຄລິບນີ້ມີສາລະກໍຝາກກົດໄລ ກົດແຊ ກົດແຊ ແຕ່ບໍ່ສາລະດອກ ເຮົາຖ່າຍນະ ນີ້ ບໍ່ມີການສາລະຫຍັງຈັກຢ່າງເລີຍ. ມານີ້ເນາະ ລົດກະເປື້ອນມອມແມມໄປເບິດເລີຍ. ເອົາທຸກຄົນ ຄ່າວໆ ປະມານນີ້ ຈັດໄປ ຈັດໄປ ຮະ ຈົບ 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 ບາຍບາຍ.